ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 143 ການປົກປ້ອງສິດ ແລະ ຜົນປະໂຫຍດຂອງແມ່ ແລະ ເດັກ. ລັດ ແລະ ສັງຄົມຖືເອົາການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງຜູ້ເປັນແມ່ ແລະ ເດັກ ເປັນບຸລິມະສິດໃນເວລາຜົວເມຍຢູ່ຮ່ວມກັນ, ແຍກກັນຢູ່ ຫຼື ຢ່າຮ້າງກັນ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 143 ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ຮູ້ວ່າ ສິດ ແລະ ຜົນປະໂຫຍດອັນຊອບທຳຂອງຜູ້ເປັນແມ່ ແລະ ເດັກ ເປັນບຸລິມະສິດຂອງລັດ ແລະ ສັງຄົມ ໃນການປົກປ້ອງຕໍ່ກັບຊີວິດ, ສຸຂະພາບ ແລະ ຜົນປະໂຫຍດ. ໂຕນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລ້ວຕໍ່ມາຕົວຢ່າງ ກໍເປັນຜົວ ຂ ກຳລັງຖືພາໝັ້ນ ແລະ ມີລູກຮ່ວມກັນ ຂ ອາຍຸ 16 ປີ. ໜຶ່ງ ກໍຜູ້ເປັນຜົວ ແລະ ພໍ່ເປັນພະນັກງານ ສັງກັດຢູ່ບໍລິສັດນ້ຳຫວານ ນຳເອົາເງິນເດືອນມາມອບໃຫ້ ຂ ໃຊ້ຈ່າຍອອກຕະຫຼາດ, ຄ່າເຊົ່າເຮືອນ, ຄ່າເຄື່ອງນຸ່ງຫຸ່ມຂອງ ຂ ແລະ ຄ ແລະ ອື່ນໆ. ສອງ ກໍບໍ່ມີສິດຮ້ອງຂໍຢ່າຮ້າງກັບ ຂ ໃນເວລາທີ່ກຳລັງຖືພາໝັ້ນ. ສາມ ກໍຜິດຖຽງກັບ ຂ ແລ້ວແຍກກັນຢູ່ ກໍຍັງມີຄວາມຮັບຜິດຊອບສົ່ງຄ່າລ້ຽງດູໃຫ້ ຄ, ຄ່າເຊົ່າເຮືອນ, ຄ່ານ້ຳປະປາ, ຄ່າໄຟຟ້າ ແລະ ອື່ນໆ. ສີ່ ກໍ ແລະ ຂ ຢ່າຮ້າງກັນ ພາຍຫຼັງ ຂ ອອກລູກໄດ້ 3 ປີ ກໍຍັງມີຄວາມຮັບຜິດຊອບສົ່ງຄ່າລ້ຽງດູ ຄ ແລະ ລູກທີ່ເກີດໃໝ່ຈົນພົ້ນກະສຽນອາຍຸ. ໂຕນີ້ຖືວ່າເປັນຕົວຢ່າງເນາະ. ສະນັ້ນ ການເຜີຍແຜ່ມາດຕາ 143 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຂໍຂອບໃຈ.